ຂົວບໍ່ເຫຼືອພໍດີ ຫາຍໄປເບິດພີ່ນ້ອງເອີຍ. ຕອນນີ້ສະພານເຂົາເຈົ້າມ້າງອອກນຳແດ່. ພີ່ນ້ອງ ເຮົາຊິພາມາເບິ່ງທ່າເຮືອ ຫຼັງຈາກສະພານຂາດແລ້ວ ເຮົາກໍໃຊ້ທ່າເຮືອໂຕນີ້ແທນເນາະພີ່ນ້ອງ. ທ່າເຮືອໂຕນີ້ຈະໃຊ້ແຕ່ຍາມຝົນ ຄືນດຽວພີ່ນ້ອງ ນ້ຳມາແບບມາບຸບບາດດຽວເນາະ. ຈະປ່ອຍ ໜ້າຈະປ່ອຍເຂື່ອນທາງນະ. ຢູ່ບ້ານບ່າວສຸກມີເຂື່ອນແຊລະບຳ ແລ້ວກໍເຂື່ອນທາງສາລະວັນ ຈັກເຂື່ອນຫຍັງອີກນະ. ຢູ່ບໍ່ ຄືບໍ່ຖ່າຍນີ້ ມີເງິນຢູ່ບໍ່? ເອົາໃຫ້ 24 ນະ ທັງຄ່າໄປຄ່າກັບ. ເມື່ອໃດຂາໄປ ກັບໄປກັບມາ. ເອີ ກໍຢ່າງດຽວ ກູເອົາມາໃຫ້ລາວບັດນະ. ເມື່ອໃດລະຄະ? ຮຽບຮ້ອຍ ສ່ຳບໍ່ໄດ້ທ່ຽວສ່ຳ. ໂອ້ຍ ຄິດວ່າຊິມາທ່ຽວຂົວກ່ອນ. ກຳລັງມາແຕ່ແກ້ງກຸງເທບເມື່ອວານນີ້. ນີ້ພີ່ນ້ອງ ເສດໄມ້ເຂົາເຈົ້າກໍຊິເອົາມາໄວ້ຢູ່ນີ້. ນີ້ຂີ້ເທີະພີ່ນ້ອງ ເຫຍື່ອມັນຫຼາຍ ມີແຕ່ຂອນ ມີແຕ່ໄມ້. ຄັນເຮົາບໍ່ລະວັງນີ້ແມ່ນອັນນັ້ນໝຸ່ນເນາະ ໃບພັດມັນ. ເນາະ ບ້ານນາຄາມກັບບ້ານຕັງຫຼາງ ສັນຍາກັນໄວ້ວ່າ ເຊັນສັນຍາໄວ້ວ່າ ບ້ານລະ 3 ປີ ໃນການເຮັດຂົວເຮັດສະພານນີ້ເນາະ. ສະບາຍດີພີ່ນ້ອງ ສະບາຍດີ ສະຫວັດດີ FC ທຸກໆຄົນ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວສຸກຄົນຍິນດີພີ່ນ້ອງ. ຮອດບ້ານຮອດເຮືອນແລ້ວເດີ ຮອດບ້ານຕັງຫຼາງເຮົາແລ້ວພີ່ນ້ອງ. ມື້ນີ້ກະຊິມາຖ່າຍອັບເດດບັນຍາກາດຢູ່ບ້ານໃຫ້ເບິ່ງ. ເຮັດຫຍັງເອ? ມື້ຄືນນີ້ຄືວ່າໄປຫຼິ້ນ ໄປລ້ຽງໄປຈັ່ງໃດ? ໄປແນ່ລະບໍ່? ດຽວບັດຍ່າງມາຊິຂຶ້ນມາເບິ່ງ ໄປເບິ່ງຂົວກ່ອນ. ແມ່ເຮືອນສາວນົກນ້ອຍພີ່ນ້ອງ. ດຽວມື້ນີ້ເຮົາຊິໄປພາພີ່ນ້ອງໄປເບິ່ງຂົວ ໄປເບິ່ງສະພານໄມ້ໄຜ່ເຮົາເນາະ. ໄດ້ຂ່າວຝົນຕົກແຮງມື້ຄືນນີ້ ນ້ຳຂຶ້ນຫຼາຍ ນ້ຳເຊໂດນຂຶ້ນຫຼາຍ ແລ້ວຂົວມັນເພເນາະພີ່ນ້ອງ. ກໍເລີຍວ່າຊິພາພີ່ນ້ອງໄປເບິ່ງ. ອັນນີ້ເຮືອນຫຼັງນີ້ ຫວ່າງຝົນຕົກໃໝ່ໆ ຕອນຮອບທຳອິດນ້ຳຖ້ວມເນາະ ຍ້ອນວ່າໄຫຼບໍ່ທັນ. ມາບັດນີ້ລາວໄປຂວັດຮ່ອງຂວັດຫຍັງ ມັນກໍເຊົາແລ້ວພີ່ນ້ອງ. ຕົກຮອບທຳອິດ. ນີ້ບັນຍາກາດຢູ່ບ້ານເຮົາພີ່ນ້ອງ ຊິປະມານນີ້ແຫຼະເນາະ. ເລີ່ມເຂົ້າສູ່ຍາມຝົນເຕັມ 100% ແລ້ວເດີພີ່ນ້ອງ. ໄປ ດຽວຊິພາໄປເບິ່ງຂົວໄມ້ ຂົວສະພານເຮົາ. ໂອ້ຍ ພຸ້ນແຫຼະພີ່ນ້ອງ ຢູ່ທາງໜ້າພຸ້ນແຫຼະເນາະ. ເອົາ ພີ່ນ້ອງ ເລີ່ມມາເບິ່ງຂົວເຮົາ ປິວໄປລຽບຮ້ອຍແລ້ວເນາະ. ອັນນີ້ເປັນທ່າຂົວທ່າສະພານເດີພີ່ນ້ອງ. ຫຼາຍຄົນວ່າ ເອົ້າ ທຳໄມໄມ່ສ້າງສະພານເຫຼັກ ຫຼືວ່າສະພານປູນທີ່ມັນແບບວ່າໝັ້ນຄົງຕະຫຼອດເລີຍເນາະ. ແຕ່ມື້ນີ້ເຮົາກໍຊິມາອະທິບາຍໃຫ້ຟັງໃຫ້ເບິ່ງ. ວ້າຍ ຂົວບໍ່ເຫຼືອພໍດີ ຫາຍໄປເບິດພີ່ນ້ອງເອີຍ. ຕອນນີ້ສະພານເຂົາເຈົ້າມ້າງອອກນຳແດ່. ຕອນນີ້ບໍ່ເຫຼືອຊາກຫຍັງເລີຍ ຍັງແຕ່ຝັ່ງນະພີ່ນ້ອງ. ຝັ່ງນັ້ນຍັງໜ້ອຍໜຶ່ງ ດຽວຂ້ອຍໄປຖ່າຍຝັ່ງນັ້ນນຳ. ອັນນີ້ເປັນຝັ່ງບ້ານບ່າວສຸກພີ່ນ້ອງ. ຂົວຍັງເຫຼືອສ່ຳນີ້ ເອີຍ ບໍ່ເຫັນຕົ້ນ ບໍ່ເຫັນຕໍເລີຍ. ຝັ່ງນາຄາມນີ້ຍັງຫຼາຍຢູ່ເນາະ. ໄປເລີຍ. ພີ່ນ້ອງ ເຮົາຊິພາມາເບິ່ງທ່າເຮືອ ຫຼັງຈາກສະພານຂາດແລ້ວ ເຮົາກໍໃຊ້ທ່າເຮືອໂຕນີ້ແທນເນາະພີ່ນ້ອງ. ທ່າເຮືອໂຕນີ້ຈະໃຊ້ແຕ່ຍາມຝົນ ຍາມແລ້ງນີ້ເຂົາບໍ່ຄ່ອຍໄດ້ໃຊ້ກັນເນາະພີ່ນ້ອງ. ເຂົາບໍ່ນິຍົມໃຊ້ ເຂົາໄປໃຊ້ທ່າຂົວ. ປາດ ນ້ຳຂຶ້ນນ້ຳໄຫຼ ຮອດຍາມຝົນລຽບຮ້ອຍ 100%. ໄປ ດຽວເຮົາຊິຂ້າມເຮືອໄປຝັ່ງນະ ໄປເບິ່ງເຂົາເຈົ້າມ້າງຂົວກ່ອນ. ອັນຈັກໜ້ອຍກໍຍັງດີພີ່ນ້ອງ. ມາໄວອັນນີ້ເນາະ. ມື້ວານນີ້ເຮົາມາຍັງຢູ່ບັກລຸ່ມໆມັນພີ່ນ້ອງ ແບບວ່າມັນມາບາດດຽວ. ຝົນຕົກພາຍຸເຂົ້າເບິດຄືນ. ເອົາຜ້າມາແດ່ ເອົາຜ້າມາແດ່ ຊິມາທາງ ໄປຄົບແຕ່ເປັດເຂົາ ເບິດຄອກແລ້ວເປັດເຂົານີ້. ມາຄືນນີ້ບໍ່? ເອີ ຮອດມື້ຄືນນີ້. ຊ້ຳຊິທ່ຽວເນາະ. ໄດ້ບໍ່ໂຈ ສອນກຸ້ງໂຈ? ໂຈໃສ່ແນວໃສ່ ແນວໃສ່. ໂອ້ ເດັກນ້ອຍຫົວທໍ່ບັກກອກນີ້ລອຍນ້ຳເປັນເດ້ນີ້ເນາະ. ຄົນໄທນີ້ເຊົາເວົ້າໄທແລ້ວເນາະ. ຕອນຕະກີ້ຄືຈັ່ງເວົ້າໄທ ປ່ອຍເຈາະໆຢູ່. ບໍ່ພ້ອມໄປບໍ່? ໄປ. ໂອ້ ເຮືອລຳນີ້ຄືຖ້ວມ ຄືລົ້ມຄັກແທ້. ເຮືອສາວຕີບລົ້ມ ອັນນີ້ຢູ່. ດຽວພີ່ນ້ອງໃຊ້ເຮືອແທນເນາະ. ແລ້ວກໍປີໜ້າຈະເປັນຝັ່ງເຮົາແລ້ວ ບັດນີ້ເຮັດຂົວເຮັດສະພານ ກໍໜ້າຈະມາເຮັດຢູ່ພີ້ແທນເນາະ. ຄິດຖ້າຕົວນີ້. ໂອ້ ໄວເຕີບເນາະ. ນ້ຳມາແຮງເນາະ ບຸບບາດດຽວ. ອິນດີ ໂອ້ຍ ເບິ່ງນະ. ໂອ້ ນ້ຳມາແຕ່ທາງນະພີ່ນ້ອງ ທາງສາລະວັນ. ຝົນມັນຊິຕົກຮອດມື້ອື່ນ ວັນທີ 13 ວັນທີ 8. ເອົາ ມື້ເດືອນໜ້າພຸ້ນຫວາ? ໂອ້ໂຫ ເຂົ້າສູ່ລະດູຝົນແລ້ວ. ແລ້ວລະບໍ່ ອັນນັ້ນ ໄຖນານະ? ແລ້ວແຕ່ໄຜ ທັນໄດ້ພາກແລ້ວ ທັນໄດ້ຫວ່ານ ຫວ່ານມາສາມສີ່ມື້. ໂອ້ ສະພານເຂົາມັນໄປເບື້ອງນັ້ນເນາະ ມັນກູດໄປເບື້ອງນັ້ນເບິດ. ໄວເຕີບເນາະ. ຄືນດຽວພີ່ນ້ອງ ນ້ຳມາແບບມາບຸບບາດດຽວເນາະ. ເຂົາຈະປ່ອຍ ໜ້າຈະປ່ອຍເຂື່ອນທາງນັ້ນ. ຢູ່ບ້ານບ່າວສຸກມີເຂື່ອນແຊລະບຳ ແລ້ວກະເຂື່ອນທາງສາລະວັນ ຈັກເຂື່ອນອີ່ຫຍັງອີກອັນໜຶ່ງ ເຊອີ່ຫຍັງແຫຼະ. ອັນນີ້ເປັນຂີ້ເຫຍື້ອທີ່ມັນໄຫຼມາຕາມນ້ຳ. ເວລານ້ຳຂຶ້ນໃໝ່ໆ ຈະຂີ້ ໂອ້ ໂອ້ ເວລານ້ຳຂຶ້ນໃໝ່ໆ ຂີ້ເຫຍື້ອຈະຫຼາຍຈັ່ງຊີ້ແຫຼະພີ່ນ້ອງ. ມີໄມ້ ມີຫຍັງ ເສດໄມ້ເຕັມຢູ່. ຫາກເວລານ້ຳຂຶ້ນຈັ່ງຊີ້ນີ້ ຄົນກໍໃຊ້ເຮືອໄດ້ປົກກະຕິແລ້ວພີ່ນ້ອງ ມັນກໍບໍ່ອັນຕະລາຍປານໃດ. ອັນບໍ່ແບບມັນນ້ຳໄຫຼຊື່ໆ ມັນບໍ່ໄດ້ເປັນນ້ຳວົນແບບວິວໆໆ ຈັ່ງຊີ້ນະ. ຄົວເຂົາເຈົ້າພີ່ນ້ອງ ເຫັນບໍ່? ເຂົາເຈົ້າກຳລັງມ້າງ ມ້າງຄົວຈົນຊິບໍ່ທັນເນາະ ນ້ຳມາໄວເລີຍ. ແຈ້ງຢູ່ ໃສ່ບໍ່ໃສ່ຍັງເຫັນເສີຍເນາະ ແບບກ້ອງ ໃສ່ທຳມະດາຄືບໍ່ຄ່ອຍເຫັນ. ກ້ອງຫຍັງ? ກ້ອງໂທລະສັບ. ຖ້າຕົວນີ້ກໍບໍ່ທັນໄດ້ມີໃຜໃຊ້ເນາະ. ຄືບໍ່ຄ່ອຍເຫັນແຈ້ງ. ທາງຖ້າຕົວນີ້ລະບັດນີ້ພີ່ນ້ອງ ກົກໄມ້ມັນແປັບດຽວເນາະ ເປັນຝຸ່ມເປັນເຫີ ຕ້ອງທາງອອກ. ໂອ້ ອີໂດ ອີດອກ ມາໃສ່ສົບໂດ. ມຶງຊິໜີຈາກກູແຫຼະ. ສາວບອບບີ້ເພິ່ນກໍມາແຕ່ກຸງເທບແລ້ວພີ່ນ້ອງ. ເຫັນກູຊິມາ ມຶງກໍມາເນາະ ມາກ່ອນກູອີກໄດ໋. ມຶງກັບກຸງເທບມື້ໃດ? ເບິດເດືອນນີ້ພຸ້ນບໍ? ສາວໂດພີ່ນ້ອງ ຊິໄປຖ່າຍຄລິບຄົວ. ມຶງຖ່າຍແລ້ວບໍ? ໄປຖ່າຍເຂົາໝາກຢູ່ບໍ? ຄືບໍ່ຖ່າຍແດ່? ມີເງິນຢູ່ບໍ? ເອົາໃຫ້ 24 ແດ່ ທັງຄ່າໄປຄ່າກັບ. ເທົ່າໃດ ຄ່າໄປ ຄ່າໄປກັບມານີ້? ກໍຢ່າງດຽວ ກູເອົາມາໃຫ້ແລ້ວບັດນະ. ເທົ່າໃດລະ? ຝົນມາ ທາງກໍເປັນຈັ່ງຊີ້ແລ້ວພີ່ນ້ອງເອີຍ ບ້ານເຮົາເນາະ ທາງເລະແບບນີ້ເລີຍ. ດີແຕ່ບ້ານບ່າວສຸກປີນີ້ມີຄອນກຣີດ ຄັນວ່າຊັ້ນນີ້ຄືແບບຊີວິດກະຢູ່ກັບຂີ້ຕົມ ຫຼົບໄປຫຼົບມາເນາະພີ່ນ້ອງ. ໄປ ດຽວພາໄປຖ່າຍເບິ່ງເຂົາເຈົ້າໝາກຂົວເນາະ. ວ້າຍ ລົດຊິຢຽບຂີ້ຕົມໃສ່ຂ້ອຍ. ມັນມື່ນແຕ່ມັນບໍ່ໄປ. ອັນນີ້ເປັນລົດນ້ອງເບາະເນາະ ມັນມື່ນເນາະ ເລາະມື່ນຈົນວິວ ວິວ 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 ວິວ. ໂອ້ ໄດ້ກັບມາໃສ່ທ່າເຮືອຄືເກົ່າພີ່ນ້ອງເອີຍ. ຄິດເງາະເວລາຊິເຂົ້າໃນເມືອງປາກເຊ. ພາບຕົວເກົ່າມັນຫຼົບໄປຫຼົບມາຢູ່ພີ່ນ້ອງເອີຍ ວົນລູບ. ຊີວິດກໍມີສ່ຳນີ້ແຫຼະພີ່ນ້ອງ. ຈາມຊິຮອດປາກເຊນີ້ຕ້ອງໄດ້ໄປລ້າງຂາຢູ່ພຸ້ນ ຢູ່ນອກເນາະ. ເບິ່ງແມ່ນີ້ພຸ້ນ ເວລາເຮົາຂີ່ລົດມໍເຕີໄຊມາ ມັນກະເປື້ອນຫັ້ນນະ. ເວລາຊິແຕ່ງໂຕດີໆຫຼໍ່ໆໄປປາກເຊນີ້ ຄືແບບຕ້ອງເປື້ອນກ່ອນ. ເດ້ ທ່າຂົວຢູ່ນີ້ແຫຼະພີ່ນ້ອງ. ດຽວພາເບິ່ງເພິ່ນອັນນີ້. ພີ່ນ້ອງມາເບິ່ງເພິ່ນມ້າງຂົວກ່ອນ. ທຳອິດຄິດວ່າຊິມາຫາຖ່າຍຮູບຖ່າຍຄລິບຢູ່ຂົວກ່ອນມັນຊິໄປ. ມາຮອດກາງຄືນນີ້ ຕື່ນເຊົ້າມາວ່າຂົວປິວວິວ ປິວແວ່ງເລີຍ. ກໍຊິມາຖ່າຍຮູບຖ່າຍຄລິບກ່ອນຊັ້ນດອກວ່າ. ອັນນີ້ກໍຈະເປັນໄມ້ທີ່ເຂົາເຈົ້າອັນນີ້ໄວ້ກ່ອນເນາະ ເກັບກູ້ໄວ້. ໂອ້ຍ ຈະໄດ້ຄົນມ້າງຂົວນີ້ ເກືອບເອົາບໍ່ທັນເນາະ. ໂອ້ ເປັນໂທ ໂອ້ ຫຼືວ່າໃຜ? ທຳອິດວ່າຊິມາ ກຳລັງມາຮອດບ້ານມື້ຄືນນີ້ ວ່າຊິມາຖ່າຍຄລິບຂົວກ່ອນ ໄປລະ ຄືປິວໄວແທ້. ໂອ້ ຜູ້ສາວຕົວນີ້ ບໍ່ປາກບໍ່ຕີງຢູ່. ຂ້ອຍວ່າຜູ້ໃດ ເຂົາເຈົ້າໄປເອົາຢູ່ເບື້ອງນັ້ນເນາະ. ໂອ້ ພາແຕ່ໝາກມ່ວນນີ້ ວ່າຊິຍ່າງລົງໄປນີ້ ບໍ່ເຫັນຊ້ຳພີ່ນ້ອງ. ໄດ້ເບິດຢູ່ບໍ່ໄມ້ນີ້? ໄດ້ເບິດເນາະ. ບໍ່ແມ່ນທາງໃຜຊິເອົາຢູ່ບໍ່ ມັນອັນນີ້ລະ. ຮຽບຮ້ອຍ ສ່ຳບໍ່ໄດ້ຈຽວຊ້ຳ. ໂອ້ຍ ຄິດວ່າຊິມາຈຽວຂົວກ່ອນ. ກຳລັງມາແຕ່ແກງກຸງເທບມື້ວານນີ້. ນີ້ພີ່ນ້ອງ ເສດໄມ້ເຂົາເຈົ້າກໍຊິເອົາມາໄວ້ຢູ່ນີ້. ກຳລັງມາຮອດມື້ຄືນນີ້ ວ່າຊິຕື່ນເຊົ້າມາວ່າຊິມາອັນນີ້ ວ່າຂົວໄປຊ້ຳ. ເກັບເຮືອຕໍ່. ມັນໂທໄປກຸງເທບບໍ່? ບໍ່ ນ້ຳຂຶ້ນໄວໆ ເຫັນບໍ່ ຄາວດຽວແລ້ວນີ້ ນີ້ບໍ່? ມັນຄືໄວແທ້ວ່າ ເຂົາປ່ອຍເຂື່ອນມາບໍ່? ເຮົາແທກໃສ່ບາງຕົວຢ່າງລົງມາ ແມ່ນບໍ່? ສະແດງວ່າເຂົາຈະປ່ອຍເຂື່ອນມາເດ້ນີ້ເນາະ. ມັນມາແຮງອີ່ຫຼີພີ່ນ້ອງ. ມື້ວານນີ້ຕອນຂ້ອຍມາມື້ຄືນນີ້ຍັງຢູ່ ນ້ຳຍັງຢູ່ລຸ່ມຂົວ ກໍຍັງທ່ຽວໄດ້ຢູ່ມື້ຄືນນີ້. ນ້ຳມັນເລີ່ມມາຕອນຈັກໂມງຊະ? ມັນສວຍນີ້ບໍ່? 7-8 ໂມງ ລຸກບໍ່ທັນ ບໍ່ຮູ້ສ່ຳໃດ ອີ່ແມ່ລາວບໍ່ໄດ້ບອກ ກໍເລີຍບໍ່ໄດ້. ບໍ່ຄິດວ່າມັນຊິໄວປານນີ້ເນາະ ກໍເລີຍແບບຊິວໆຫັ້ນນະ. ເອົ້າ ມາກິນເຂົ້າເພນ ອີ່ແມ່ວ່າຂົວໄປແລ້ວ ເລີຍຟ້າວມາຖ່າຍໃຫ້ພີ່ນ້ອງເບິ່ງ. ຮຽບຮ້ອຍ ບໍ່ເຫຼືອຫຍັງເລີຍ ສະພານບ້ານເຮົາ. ຝັ່ງນະ ມັນອອກມາແຕ່ເບື້ອງນັ້ນເລີຍບໍ່? ຄືບໍ່ມີອີ່ຫຍັງເບື້ອງນະ? ເອີ ຂາດເບື້ອງນັ້ນແຫຼະ ມັນກໍຍັງເບື້ອງນີ້ເນາະ ມັນເປັນແບບອັນນັ້ນ. ນ້ຳມັກແຫ້ງເດີພີ່ນ້ອງ. ດຽວຖ້າເບິ່ງເຂົາເຈົ້າ ຂົວມັນກໍ ມັນທົບໄປເບື້ອງນັ້ນເບິດເລີຍ. ບໍ່ມີເຮືອອັນໃດອີກເນາະ. ຢືນແປັບດຽວພີ່ນ້ອງ ນ້ຳຖ້ວມແລ້ວໂຕນີ້. ຕອນມາກຳລັງພຽງໃໝ່ໂຕນີ້ ຢືນບໍ່ພໍ 5 ນາທີຊ້ຳ. ດຽວຖ້າເບິ່ງເຂົາເຈົ້າແກ່ໄມ້ມາເນາະພີ່ນ້ອງ. ຍັງຈັກແຜ່ນ ຍັງຫຼາຍບໍ່? ໂອ້ ຂຶ້ນທາງນັ້ນເດ້. ໂຕນີ້ຄືບໍ່ເອົາຊັ້ນ ໂຕນີ້ ຖິ້ມລະ. ດຽວພີ່ນ້ອງ ບ້ານບ່າວສຸກກໍຊິມີເສົາສັນຍານຢູ່ນີ້ອັນໜຶ່ງ ກໍຄືສັນຍານອິນເຕີເນັດ. ປົກກະຕິຍາມແລ້ງເຮົາຂ້າມທາງນີ້ເນາະ ຂ້າມຂົວ ຂ້າມສະພານໄປທາງຝັ່ງນັ້ນ. ຍາມຝົນເຮົາກໍໄປໃສ່ທ່າເຮືອຢູ່ພຸ້ນ ມາ ທ່າເຮືອກັບທ່າຂົວຢູ່ຄົນລະທີ່ເພິ່ນເລີຍເນາະ. ອັນນີ້ທ່າເຮືອເຮົາ ສ່ວນທ່າຂົວຢູ່ຝັ່ງເບື້ອງນີ້. ອັນນີ້ທ່າຂົວ. ໄປພີ່ນ້ອງ ເຮົາກໍຊິເມືອແລ້ວບັດນີ້ເນາະ. ອັນນີ້ເປັນກະທ່ອມທີ່ເຂົາໃຊ້ຍາມຂົວ ເກັບຄ່າຂົວ. ຫຼັງຈາກເຂົາເຈົ້າມ້າງຂົວອອກແລ້ວກໍພຸ້ນແຫຼະພີ່ນ້ອງ ເຂົາເຈົ້າຈະເລີ່ມເຮັດໃໝ່ຕອນຊ່ວງອັນເດືອນຕຸລາ ຫຼືເດືອນພະຈິກນີ້ແຫຼະ ແລ້ວແຕ່ຝົນແຕ່ຟ້າເນາະພີ່ນ້ອງ. ຄັນອັນຟ້າຝົນແບບວ່າຢຸດໄວ ເຂົາເຈົ້າກໍເຮັດໄວຫັ້ນນະ ປະມານອັນກ່ຽວເຂົ້າແລ້ວ ເຂົາເຈົ້າຈັ່ງເລີ່ມເຮັດໃໝ່ ແລ້ວກໍເຮັດຄືເກົ່າ ວົນລູບກັບໄປກັບມາຈັ່ງຊີ້ເນາະພີ່ນ້ອງ. ຝົນມາຈັ່ງຊີ້ກໍສະພານໄປ ແລ້ວກໍມ້າງ ມ້າງແລ້ວປີໜ້າກໍເຮັດໃໝ່ ວົນລູບກັບໄປກັບມາ. ແຕ່ວ່າອັນປີໜ້າຈະປ່ຽນຝັ່ງເນາະພີ່ນ້ອງ ກໍຄືທາງບ້ານນາຂາມກັບບ້ານບ່າວສຸກຫັ້ນເນາະ ບ້ານນາຂາມກັບບ້ານຕັງຫຼາງ ສັນຍາກັນໄວ້ວ່າ ເຊັນສັນຍາໄວ້ວ່າ ອັນບ້ານລະ 3 ປີໃນການເຮັດຂົວເຮັດສະພານນີ້ເນາະ. ເພາະວ່າສະພານນີ້ເຮົາອັນອອກເງິນກັນສ້າງເອງ ແລ້ວກະມາເກັບເງິນນຳຄົນຂ້າມທີຫຼັງຫັ້ນນະພີ່ນ້ອງ ເຊິ່ງມັນກະເປັນລາຍໄດ້ອັນສ່ວນບຸກຄົນເນາະ. ເຂົາກໍເລີຍສັນຍາກັນວ່າ ບ້ານເຈົ້າເຮັດ 3 ປີເດີ ແລ້ວກະບ້ານຂ້ອຍເຮັດ 3 ປີ ປ່ຽນກັນ ຜັດກັນໄປຜັດກັນມາຈັ່ງຊີ້ເນາະ. ເຊິ່ງບ້ານນາຂາມກໍເຮັດຮອດ 3 ປີແລ້ວພີ່ນ້ອງ ກໍເລີຍວ່າປີໜ້າແມ່ນເປັນບ້ານບ່າວສຸກເນາະ. ບ້ານບ່າວສຸກນີ້ກໍຍັງບໍ່ທັນຮູ້ວ່າໃຜຊິເຮັດແດ່ ກໍຄືເຂົາເຈົ້າຈະລວມຈະປະຊຸມກັນຫັ້ນເນາະ ໃຜຊິເຮັດ ໃຜຊິຫຸ້ນສ່ວນກັນ ກໍເກັບເງິນຕົວເອງມາ ອອກມາລວມກັນ ແລ້ວກໍອັນສ້າງສະພານ ແລ້ວຄ່ອຍແບບວ່າເກັບອັນເງິນນຳຄົນຂ້າມທີຫຼັງເນາະ. ຊິເປັນເງິນລວມເງິນຫຍັງກໍວ່າກັນໄປພີ່ນ້ອງ ແຕ່ວ່າບໍ່ແມ່ນແບບວ່າເຮັດແລ້ວກໍຂ້າມຟຣີເນາະ. ກໍຄືຄ່າຂ້າມສະພານນີ້ຄົນໜຶ່ງ 5000 ກີບ ແລ້ວກໍມໍເຕີໄຊ 10,000 ກີບພີ່ນ້ອງ ເສຍເງິນຂ້າມເດີ. ອັນນີ້ເປັນທ່າເຮືອພີ່ນ້ອງ ໜ້າຈະຕ້ອງໄດ້ຖາງໃໝ່ເນາະ ເພາະວ່າບໍ່ໄດ້ໃຊ້ຕັ້ງແຕ່ພຸ້ນແຫຼະ ກະກັບມາໃຊ້ຄືນ ເຂົາເຈົ້າກະຊິຖາງຝຸ່ມຖາງຫຍັງເລີຍພີ່ນ້ອງ. ຄົນແລ່ນເຮືອເຂົາເຈົ້າກະຄ່ອຍໆຖາງໄປ. ອັນນີ້ກະເປັນຊີມັງ ຫຼືວ່າຄອນກຣີດເດີພີ່ນ້ອງ ທີ່ເງິນ FC ຜູ້ໃຫຍ່ໃຈບຸນຊ່ອຍກັນເນາະພີ່ນ້ອງ ອອກສົມທົບທຶນມາ. ແຕ່ກ່ອນຄືແບບລຳບາກແຮງ ຊີວິດບ້ານບ່າວສຸກນີ້ ຄັນບໍ່ມີຄອນກຣີດນີ້ ສະພາບມັນເປັນແບບທ່າລົງທີ່ເປັນຂີ້ດິນ ແລ້ວມັນກະມື່ນຫັ້ນນະພີ່ນ້ອງ ໃຫ້ມັນກະລື່ນແບບປືດໆໆ. ອັນນີ້ມາໄດ້ຄອນກຣີດ ແລ້ວກະຍາມຝົນກະໄປມາໄດ້ສະບາຍ ຖືວ່າໂອເຄພີ່ນ້ອງເອີຍ. ເຮືອມາເອົາແລ້ວພີ່ນ້ອງ ຊຸກອອກເລີຍເນາະ. ສ່ຳຊິຖາງແລ້ວບັດນີ້ ເຮືອປົ່ງໄວ້ອີ່ຫຼີ. ຖ້ຽວເຮືອແບບສຳຮອງເນາະພີ່ນ້ອງ. ມື້ອື່ນນີ້ຖ້ຽວເຮືອໃຜ? ເຂົາເລີ່ມຈາກໃຜກ່ອນ? ຕ້ອງລວມກັນກ່ອນນະເນາະ. ຕອນນີ້ເຮືອກໍຊິປ່ຽນກັນແລ່ນພີ່ນ້ອງ ມື້ລະຄົນ ຜູ້ໃດມີເຮືອກໍແລ່ນ. ອັນນີ້ແບບແລ່ນອັນສຸກເສີນ ເພາະວ່າຂົວເຮົາກໍເພມື້ນີ້ ຍັງບໍ່ທັນໄດ້ຕົກລົງກັນວ່າຖ້ຽວເຮືອຊິເປັນຖ້ຽວເຮືອໃຜກ່ອນເນາະ. ໜ້າຈະເລີ່ມມື້ອື່ນ. ເຮືອບ້ານເຮົາມີ 10 ກວ່າລຳ 11 ບໍ່ ຫຼື 12 ປະມານ 11 12 ລຳນີ້ແຫຼະພີ່ນ້ອງ ກໍຜັດກັນທີລະມື້ທີລະມື້ ແລ່ນ ປ່ຽນທີ່ກັນແລ່ນ. ໃຊ້ເຮືອລຳນີ້ແລ່ນຖ້ຽວ ເຂົາເຈົ້າເອີ້ນວ່າ. ທ່າຝັ່ງນີ້ຈະແຄບກວ່າຝັ່ງບ້ານເຮົາເດີພີ່ນ້ອງ ເພາະວ່າເບື້ອງນີ້ໃຊ້ງົບໜ້ອຍກວ່າ. ຫາກຊິເພແລ້ວບ່ອນນີ້ ຈັກປີ 3 ປີແລ້ວ ຫຼື 4 ປີ ປະມານ 3 ປີ. ຝັ່ງນະເຮັດທຶນຫຼາຍກວ່າເນາະ ໃຊ້ລົດມາຂຸດທັງທ່າແລ້ວກະເທ. ຕົວນີ້ໃຊ້ຄົນຂຸດ ແລ້ວກະເທ ແລ້ວກະເຮັດພໍໄດ້ທ່ຽວຂຶ້ນໄດ້ເນາະ. ເອີຍ ຝົນນີ້ຕົກເບິດມື້ອີ່ຫຼີແນ່ນອນ. ນ້ຳຂຶ້ນເອົາ ຂຶ້ນເອົາ ພີ່ນ້ອງເອີຍ. ພຸ້ນ ພາຍຸມາ. ໂອ້ຍ ຈັກເຮົາຄືຕິດບໍ່ໄດ້ແລ້ວພີ່ນ້ອງ. ຍາມນ້ຳແຫ້ງໆ ຈັກຕິດຍາກແນ່ນີ້ ຄືຊິອັນນີ້ລະ. ຝັ່ງໜ້າເປັນທາງສາລະວັນພີ່ນ້ອງ. ຂຶ້ນໄປທາງໜ້າກໍເປັນແຂວງສາລະວັນ ບໍ່ໄກ ບໍ່ໄກນີ້ແຫຼະ ເພາະວ່າບ້ານບ່າວສຸກມີເຂດແດນຕິດກັບແຂວງສາລະວັນເນາະ. ສຸດຂອງຈຳປາສັກ ໃຕ້ເໜືອສຸດ ໃຕ້ສຸດ. ສ່ວນຝັ່ງໜ້າລົງໄປກໍຊິມີເຂື່ອນອີກອັນໜຶ່ງເລີຍພີ່ນ້ອງ. ບ້ານບ່າວສຸກໃກ້ກັບເຂື່ອນແຊລະບຳເລີຍ. ເຂື່ອນໄຟຟ້າ ມີເຂື່ອນໜຶ່ງອັນ. ນີ້ຂີ້ເຫີພີ່ນ້ອງ ເຫຍື່ອມັນຫຼາຍ ມີແຕ່ຂອນ ມີແຕ່ໄມ້. ຄັນເຮົາບໍ່ລະວັງນີ້ແມ່ນອັນນັ້ນໝຸ່ນເນາະ ໃບພັດມັນຈະແຕກ. ກະເຄີຍແຕກຕະຫຼອດຢູ່ ເສຍເງິນໃບພັດນີ້ຫຼາຍຍາມຝົນນີ້ ເພາະວ່າໄມ້ມັນຫຼາຍ ບາງເທື່ອເຮົາບໍ່ເຫັນ ມັນຢູ່ລຸ່ມກະມີ. ຄວາມແຮງຂອງນ້ຳກະໄຫຼຊ່ຽວຢູ່ແລ້ວພີ່ນ້ອງ. ອັນນີ້ເປັນທ່າເຮືອບ້ານເຮົາພີ່ນ້ອງ ກະຊິກວ້າງຊິໃຫຍ່ເນາະ ແລ້ວກະມີກັນເຈື່ອນ ແລ້ວກະແບບອັນນີ້ສະບາຍເລີຍນະ ເພາະວ່າມັນໃຊ້ງົບຫຼາຍຕອນນະ ໃຊ້ງົບຫຼາຍແຮງ. ກະຊິເລີ່ມມາແປງອັນນີ້ເນາະ ມາປຸບກະເປັນຄອນກຣີດປັບ ສະບາຍເດີພີ່ນ້ອງ. ຄອນກຣີດນີ້ກະເງິນ FC ຊ່ອຍກັນສົມທົບທຶນມາ ກະສະດວກສະບາຍພີ່ນ້ອງເອີຍ ບໍ່ເປິບໍ່ເປື້ອນແຫຼະ ບ້ານບ່າວສຸກນີ້ ຖືວ່າເປັນຊຸມຊົນໜຶ່ງທີ່ແບບວ່າພໍຢູ່ເນາະພີ່ນ້ອງ ໄຄກວ່າບ້ານອື່ນຫຼາຍເຕີບ ບໍ່ເປິບໍ່ເປື້ອນເວລາຍ່າງໄປ. ເຫຼືອແຕ່ອັນຝັ່ງບ້ານນ້ອຍອີກຝັ່ງໜຶ່ງ ຍັງບໍ່ທັນແລ້ວ. ຄອນກຣີດຮອດວັດປຶບ ຄືແຕ່ກ່ອນນີ້ຝົນຕົກມານີ້ຍ່າງແທບຊິບໍ່ໄດ້ເລີຍເນາະພີ່ນ້ອງ. ນີ້ຄອນກຣີດ FC ເດີ ຊ່ອຍກັນສົມທົບທຶນມາ ບວກກັບເງິນຊາວບ້ານຈຳນວນໜຶ່ງເນາະ ແຕ່ວ່າເງິນ FC ຫຼາຍກວ່າ. ໄປພີ່ນ້ອງ ຄລິບນີ້ບ່າວສຸກກະຊິຈົບພຽງສ່ຳນີ້ເດີ ເຈີກັນໃໝ່ຄລິບໜ້າ. ຝາກກົດໄລກົດຕິດຕາມເປັນກຳລັງໃຈໃຫ້ຊ່ອງບ່າວສຸກເດີພີ່ນ້ອງ ບາຍບາຍ.